ພະບາງ ແມ່ນພະພຸດທະຮູບອົງສັກສິດ, ເປັນປູຊະນີຍະວັດຖຸເກົ່າແກ່ ແລະ ເປັນຂອງຄ້ຳຂອງຄູນຄູ່ບ້ານຄູ່ເມືອງລາວ, ເປັນພະພຸດທະຮູບທີ່ປະຊາຊົນພົນລະເມືອງລາວເຄົາລົບນົບໄຫວ້ສັກກາລະບູຊາ ດ້ວຍຈິດໃຈອັນເຫຼື້ອມໃສສັດທາຢ່າງແຮງກ້າມາເປັນເວລາຊ້ານານ. ເຊິ່ງນັບແຕ່ພະພຸດທະຮູບອົງນີ້ໄດ້ຖືກນຳມາປະດິດສະຖານຕັ້ງໝັ້ນໄວ້ພ້ອມກັບພະພຸດທະສາສະໜາ ຢູ່ໃນຜືນແຜ່ນດິນລ້ານຊ້າງ ປະເທດລາວເຮົາ ໃນສະໄໝລາຊະການແຜ່ນດິນຂອງພະຍາຟ້າງຸ່ມ ແຫຼ່ງຫຼ້າທໍລະນີເປັນຕົ້ນມາ. ອີງຕາມຕຳນານ ພະບາງໄດ້ກ່າວວ່າ ພະບາງໄດ້ຖືກຫຼໍ່ຫຼອມຂຶ້ນຢູ່ເກາະລັງກາທະວີບ ປະເທດສີລັງກາ. ນັບແຕ່ພະສຳມາສຳພຸດທະເຈົ້າ ບໍລົມມະຄູຂອງເຮົາ ໄດ້ສະເດັດດັບຂັນເຂົ້າສູ່ນິບພານ ເຫິງນານມາໄດ້ 436 ປີ ໂດຍແມ່ນພະອໍລະຫັນອົງດີວິເສດຕົນໜຶ່ງ ເຊິ່ງມີພະນາມວ່າ ພະຈຸລະນາຄະເຖລະ ອົງເປັນປະທານຝ່າຍສົງໃນການຫຼໍ່ພະພຸດທະຮູບເຈົ້າອົງນີ້ ເພື່ອຫວັງຈະໃຫ້ພະພຸດທະສາສະໜາດຳລົງຄົງຢູ່ຕະຫຼອດໄປ. ກ່ອນທີ່ຈະຫຼໍ່ພະພຸດທະຮູບເຈົ້າອົງນີ້, ເພິ່ນໄດ້ພາກັນນຳເອົາໂລຫະທາດທອງຄຳ, ເງິນ ແລະ ທອງມາປະສົມຫຼອມເຂົ້າກັນ. ເມື່ອຫຼໍ່ຫຼອມພະພຸດທະຮູບອົງນີ້ສຳເລັດສົມບູນແລ້ວ, ເຖິງເວລາກະທຳການພຸດທາພິເສກນັ້ນ, ພະຈຸລະນາຄະເຖລະໄດ້ຕັ້ງຈິດອະທິຖານ ອັນເຊີນເອົາພະສາລີລິກະທາດ ຫຼື ກະດູກຂອງພະພຸດທະເຈົ້າ ຈົ່ງສະເດັດເຂົ້າສິງຢູ່ໃນຮ່າງກາຍຂອງພະພຸດທະເຈົ້າອົງນີ້ໃນຫ້າບ່ອນຄື ໜຶ່ງ ສະເດັດເຂົ້າຢູ່ໃນພະນະລາດ ຫຼື ໜ້າຜາກ, ສອງ ສະເດັດເຂົ້າຢູ່ໃນພະຫະນຸ ຫຼື ຄາງ, ສາມ ສະເດັດເຂົ້າຢູ່ໃນພະອຸລາ ໜ້າເອິກ, ສີ່ ແລະ ຫ້າ ສະເດັດເຂົ້າຢູ່ໃນພະຫັດຖາທັງສອງເບື້ອງ ຄືຢູ່ໃນມືກ້ຳຂວາ ແລະ ກ້ຳຊ້າຍ. ພະພຸດທະຮູບອົງນີ້ເປັນພະພຸດທະຮູບຢືນ, ພະຫັດຖາທັງສອງເບື້ອງຍົກໄວ້ພຽງພະອຸລາ, ແບມືທັງສອງໄປທາງໜ້າ, ອັນເປັນກິລິຍາທ່າທາງຫ້າມຍາດ. ໝາຍຄວາມວ່າ ພະຈຸລະນາຄະເຖລະອົງນີ້ເປັນປະທານໃນການກໍ່ສ້າງນີ້, ມີຈຸດປະສົງຕັ້ງຈິດອະທິຖານ ຫຼື ຫຼໍ່ພະພຸດທະຮູບອົງນີ້ ໃຫ້ມີການສັນຖານຄື ພະປາງຫ້າມຍາດ ເໝືອນດັ່ງທີ່ປາງພະພຸດທະເຈົ້າສະເດັດໄປຫ້າມຍາດທັງສອງຝ່າຍ ຄືຝ່າຍສາກະຍະວົງ ແລະ ຝ່າຍໂກລິຍະວົງ ທີ່ໄດ້ນຳກຳລັງໄພ່ພົນຊາວເມືອງກະບິນລະພັດ ແລະ ເມືອງໂກລິຍະນະຄອນ ມາລົບເລວກັນທີ່ແຄມຝັ່ງແມ່ນ້ຳໂລຫິນີ ດ້ວຍເຫດຜົນຂັດແຍ່ງຍາດຊິງກັນເລື່ອງເອົານ້ຳເຂົ້ານານັ້ນເອງ. ແລ້ວຄົນທັງຫຼາຍຈຶ່ງມັກເອີ້ນວ່າ ພະຫ້າມຍາດ. ຕໍ່ມາພະຈຸລະນາຄະເຖລະຈຶ່ງຂະໜານພະນາມສັ້ນໆວ່າ ພະປາງ. ພາຍລຸນມາຄຳວ່າພະປາງ ຈຶ່ງເວົ້າພ້ຽນປ່ຽນເປັນພະບາງ ດ້ວຍເຫດຜົນອັກສອນ ບ ກັບ ປ ໃນຕົວໜັງສືທຳພາສາບາລີ ມີຮູບຄືກັນ. ຫຼັງຈາກນັ້ນຄຳວ່າພະບາງກໍໄດ້ເອີ້ນຕິດປາກຄົນມາແລ້ວຫຼາຍຊົ່ວຄົນ. ນັບຕັ້ງແຕ່ພະບາງໄດ້ຖືກສ້າງຂຶ້ນມາເປັນພະພຸດທະຮູບທອງຄຳ ທີ່ມີສັນຖານອາການຄືພະປາງຫ້າມຍາດນັ້ນແລ້ວ, ກໍເປັນທີ່ເຄົາລົບນົບໄຫວ້ ແລະ ສັກກາລະບູຊາ ເປັນສິລິຄ້ຳຄູນແກ່ຊາວພຸດທັງຫຼາຍຢູ່ໃນລັງກາທະວີບ ເປັນເວລາດົນນານເຖິງ 963 ປີ. ມາຮອດປີພຸດທະສັກກະລາດ 1400 ດ້ວຍສັດທາເຫຼື້ອມໃສຍິ່ງນັກ ແລະ ຄວາມວິງວອນຢ່າງແຮງກ້າຂອງເຈົ້າຊີວິດຂະເໝນ ປະເທດກຳປູເຈຍໃນປັດຈຸບັນ, ເຈົ້າສຸບິນນະລາດ ຜູ້ປົກຄອງແຜ່ນດິນແຫ່ງເມືອງລັງກາ ປະເທດສີລັງກາ ຈຶ່ງໄດ້ຍິນດີຕົກລົງມອບພະບາງໃຫ້ແກ່ຄະນະທູດ ນຳໄປຖວາຍແດ່ເຈົ້າຊີວິດແຜ່ນດິນຂະເໝນ ຜູ້ເຊິ່ງເປັນພະສະຫາຍຮັກແພງກັນ. ພະບາງໄດ້ສະຖິດຢູ່ໃນພະວິຫານກາງນະຄອນຫຼວງອິນທະປະຖາ ເປັນເວລາເຫິງນານເຖິງ 502 ປີ, ຄືມາຮອດປີ ຄ.ສ. 1359 ພ.ສ. 1902 ຈຸລະສັກກະລາດ 721 ໃນສະໄໝລາຊະການຂອງພະຍາຟ້າງຸ່ມ, ພະເຈົ້າປະລະມັດທະເຂມະລາ ເຈົ້າຊີວິດແຜ່ນດິນຂະເໝນ ອົງເປັນກະສັດສະສຸລະ ຫຼື ພໍ່ເຖົ້າຂອງພະເຈົ້າຟ້າງຸ່ມ ຈຶ່ງໄດ້ຍິນດີຕົກລົງມອບພະພຸດທະຮູບທອງຄຳອົງໜຶ່ງ ຄືພະບາງ ໃຫ້ແກ່ພະຍາຟ້າງຸ່ມ ພະບຸດເຂີຍຂອງຕົນ. ພ້ອມທັງນຳເອົາພະພຸດທະສາສະໜາເຂົ້າມາຝັງຮາກຢູ່ໃນນະຄອນຊຽງທອງ, ຕາມຄວາມກາບທູນຂອງພະຍາຟ້າງຸ່ມ ແລະ ນາງແກ້ວເກງຍາ ລູກສາວຂອງເຈົ້າຊີວິດຂະເໝນ, ເຊິ່ງເປັນອັກຄະມະເຫສີ ຫຼື ເມຍຂອງພະເຈົ້າຟ້າງຸ່ມ, ເພື່ອຈະໃຫ້ເປັນອຸປະຖາກສັກກາລະບູຊາກາບໄຫວ້ ແລະ ເປັນສິລິມຸງຄຸນຄ້ຳຄູນແກ່ປວງຊົນທັງຫຼາຍ, ໃຫ້ໄປຄຽງຄູ່ກັບພະພຸດທະສາສະໜາ ອັນຈະວັດທະນາຖາວອນເມື່ອໜ້າໃນແຜ່ນດິນລາວລ້ານຊ້າງສືບຕໍ່ໄປ. ຄະນະສະມະນະທູດ ເຊິ່ງນຳໂດຍພະມະຫາປາສະມັນ ຜູ້ທີ່ໄດ້ເຄີຍຊຸບລ້ຽງພະຍາຟ້າງຸ່ມມາແຕ່ອະດີດນັ້ນ ເປັນປະທານນຳຂະບວນບໍລິວານທັງຫຼາຍ ຍົກພົນອອກມາຈາກຂະເໝນ ຂຶ້ນມາຕາມແລວທາງພາກໃຕ້ຂອງລາວ. ເມື່ອຂະບວນແຫ່ພະບາງໄດ້ເດີນທາງມາເຖິງເມືອງວຽງຄຳ, ເມືອງທຸລະຄົມ, ແຂວງວຽງຈັນໃນປັດຈຸບັນ, ພະຍາເພົາເຈົ້າເມືອງວຽງຄຳ ພ້ອມດ້ວຍຊາວເມືອງ ພາກັນອອກມາຕ້ອນຮັບ ແລະ ຂໍໃຫ້ພັກເຊົາຢູ່ໃນຕົວເມືອງນັ້ນເປັນການຊົ່ວຄາວ. ດ້ວຍສັດທາເຫຼື້ອມໃສອັນແຮງກ້າຂອງຊາວເມືອງ, ພະຍາເມືອງວຽງຄຳ ຫຼື ພະຍາເອກ ກໍມີຄວາມໂສມະນັດຍິ່ງນັກ, ຈຶ່ງໄດ້ເຂົ້າຖວາຍອ້ອນວອນຂໍນິມົນເອົາພະບາງສະຖິດໄວ້ທີ່ເມືອງວຽງຄຳນີ້ກ່ອນ, ເພື່ອໃຫ້ອຸປະຖາກຮັກສາ ແລະ ສັກກາລະບູຊານົບໄຫວ້ ເປັນສິລິຄ້ຳຄູນແກ່ຊາວເມືອງ. ພະມະຫາປາສະມັນ ຝືນຄຳອ້ອນວອນບໍ່ໄດ້, ກໍຍິນດີຕົກລົງມອບພະບາງໃຫ້ພະຍາເມືອງວຽງຄຳໄວ້ສັກກາລະຕາມສັດທາ, ແລ້ວກໍສ້າງຫໍຜາສາດພະບາງໄວ້ທີ່ນັ້ນ. ເມື່ອຄະນະສະມະນະທູດໄດ້ເດີນທາງມາເຖິງນະຄອນຊຽງທອງແລ້ວ, ກໍໄດ້ໄປພັກຢູ່ພູມິ່ງເມືອງ. ພະຍາຟ້າງຸ່ມ ແລະ ອັກຄະມະເຫສີ ພ້ອມດ້ວຍເສນາມົນຕີ ເຖົ້າແກ່ບ່າວສາວຊາວຊຽງທອງ ພ້ອມກັນຈັດພິທີຕ້ອນຮັບດ້ວຍການທຳລາບາສີສູ່ຂວັນ. ພ້ອມກັນນັ້ນ, ພະຍາຟ້າງຸ່ມກໍໄດ້ປະກາດຕົນເປັນພຸດທາມາມະກະ ແລະ ເປັນລາຊາອຸປະຖຳຄ້ຳຊູພຸດທະສາສະໜາຕໍ່ໜ້າພະສົງ ແລະ ປະຊາຊົນທັງຫຼາຍ. ຫຼັງຈາກນັ້ນພະຍາຟ້າງຸ່ມກໍໄດ້ສ້າງວັດຖວາຍແດ່ພະອາຈານມະຫາປາສະມັນ ຢູ່ເໜືອປາກຫ້ວຍໂຮບ ຊື່ວ່າ ວັດປາສະມັນ. ສ່ວນຕົ້ນໂພລັງກາໄດ້ປູກໄວ້ແຄມໜອງຜາສາດ ໜ້າວັດແກ້ວ ເໜືອວັດປາສະມັນ. ຕົ້ນໂພນີ້ມີອາຍຸຍືນເຖິງ 540 ປີ, ຄືມາຮອດປີ ພ.ສ. 2442, ພ.ສ. 1899 ຈຶ່ງຖືກລົມພັດລົ້ມ. ນີ້ຖືວ່າເປັນບ່ອນທຳອິດຂອງພະພຸດທະສາສະໜາ ລັດທິລັງກາວົງ ຫຼື ເຖລະວາດໃນປັດຈຸບັນ ທີ່ໄດ້ຝັງຮາກເຫງົ້າລົງໃນເຂດນະຄອນຊຽງທອງ, ເຊິ່ງແມ່ນພະມະຫາປາສະມັນເປັນຫົວໜ້າ. ພະບາງຖືກອັນເຊີນຂຶ້ນເມືອປະດິດສະຖານຢູ່ນະຄອນຊຽງທອງເປັນຄັ້ງທຳອິດ. ອີງຕາມພົງສາວະດານລາວກ່າວໄວ້ວ່າ, ສົມເດັດພະເຈົ້າວິສຸນນະລາດ ເປັນລາຊາໂອລົດອົງທີ 5 ຂອງພະເຈົ້າໄຊຍະຈັກກະພັດແຜ່ນແພ້ວ. ເມື່ອພະອົງຍັງບໍ່ທັນໄດ້ຂຶ້ນຄອງລາດເປັນເຈົ້າຊີວິດນັ້ນ, ພະລາຊາບິດາໄດ້ສົ່ງມາເປັນເຈົ້າເມືອງວຽງຄຳ. ພະອົງໄດ້ເອົາໃຈໃສ່ອຸປະຖາກບົວລະບັດຮັກສາ ແລະ ສັກກາລະບູຊາພະບາງຢູ່ເມືອງວຽງຄຳບໍ່ໄດ້ຂາດ. ຖືໄດ້ວ່າພະອົງເປັນກະສັດທີ່ໄດ້ເອົາໃຈໃສ່ທະນຸບຳລຸງ ແລະ ໃຫ້ການອຸປະຖຳຄ້ຳຊູຕໍ່ພະພຸດທະສາສະໜາເປັນຢ່າງຍິ່ງ, ເພື່ອຈະໃຫ້ມີຄວາມຈະເລີນຮຸ່ງເຮືອງຂຶ້ນເປັນລຳດັບ ແລະ ເປັນສິ່ງທີ່ຄ້ຳຄູນແກ່ຊາວພຸດທັງຫຼາຍ. ເມື່ອສົມເດັດພະເຈົ້າວິສຸນນະລາດໄດ້ຂຶ້ນປົກຄອງລາຊະສົມບັດ ເປັນເຈົ້າກະສັດປົກຄອງແຜ່ນດິນແຫ່ງອານາຈັກລ້ານຊ້າງອົງທີ 15 ນັບແຕ່ເຈົ້າຟ້າງຸ່ມ. ເມື່ອສົມເດັດພະເຈົ້າວິສຸນນະລາດໄດ້ຂຶ້ນປົກຄອງນະຄອນຊຽງທອງໄດ້ 1 ປີນັ້ນແລ້ວ, ຄືມາຮອດປີ ຄ.ສ. 1502, ພ.ສ. 2445 ພະອົງໄດ້ຈັດແຈງແຕ່ງໃຫ້ເສນາອາມາດພ້ອມດ້ວຍໄພ່ພົນຈຳນວນໜຶ່ງ ນຳເອົາລາຊະສານລົງມາເຖິງເຈົ້າເມືອງວຽງຄຳ ໃຫ້ເຫັນຄວາມຈຳເປັນໃນການນຳເອົາພະບາງຂຶ້ນໄປໄວ້ຢູ່ໃນນະຄອນຊຽງທອງ. ພະບາງເມື່ອຖືກອັນເຊີນມາເຖິງນະຄອນຊຽງທອງແລ້ວ, ກໍໄດ້ນຳໄປປະດິດສະຖານໄວ້ທີ່ວັດມະໂນລົມກ່ອນ. ເມື່ອສົມເດັດພະເຈົ້າວິສຸນນະລາດໄດ້ສ້າງວັດວິສຸນມະຫາວິຫານຂຶ້ນຈົນສຳເລັດສົມບູນແລ້ວ ໃນປີ ຄ.ສ. 1504 ແລ້ວພະອົງຈຶ່ງໄດ້ອາລາທະນາອັນເຊີນເອົາພະບາງອອກຈາກວັດມະໂນລົມ ມາສະຖິດໄວ້ຢູ່ໃນວັດພະອາຮາມຫຼວງວິຊຸນມະຫາວິຫານ. ພ້ອມນີ້ພະອົງກໍໄດ້ບໍລິຈາກຊັບສິນເງິນຄຳອອກໃຫ້ທານເປັນຈຳນວນຫຼາຍ ແລະ ໄດ້ທຳການສະຫຼອງສັກກາລະບູຊາພະບາງ, ເຮັດບຸນໃຫ້ທານ ເພື່ອອຸທິດສ່ວນບຸນກຸສົນເຫຼົ່ານີ້ໃຫ້ໄປຮອດໄປເຖິງຍາດຕິກາວົງສາທັງຫຼາຍທີ່ໄດ້ລ່ວງລັບໄປແລ້ວ. ເປັນອັນວ່າພະບາງໄດ້ປະດິດສະຖານຢູ່ເມືອງວຽງຄຳ ເປັນເວລາເຫິງນານເຖິງ 143 ປີ, ຈຶ່ງໄດ້ຖືກອັນເຊີນນຳຂຶ້ນເມືອປະດິດສະຖານໄວ້ຢູ່ນະຄອນຊຽງທອງ. ດ້ວຍບຸນບາລະມີຂອງສົມເດັດພະເຈົ້າວິຊຸນນະລາດ ແລະ ຊາວເມືອງນະຄອນຊຽງທອງ, ນະຄອນຊຽງທອງຈຶ່ງປ່ຽນຊື່ເປັນນະຄອນຫຼວງພະບາງ. ເມື່ອເຖິງສະໄໝລາຊະການຂອງພະເຈົ້າໄຊຍະເສດຖາທິລາດ ຂຶ້ນເປັນເຈົ້າຊີວິດປົກຄອງແຜ່ນດິນລາວລ້ານຊ້າງ, ພະອົງຊົງພິຈາລະນາເຫັນວ່າ ນະຄອນຊຽງທອງເປັນທີ່ຄັບແຄບ ແລະ ອີກປະການໜຶ່ງກໍຢູ່ໃກ້ເຂດແດນນະຄອນຊຽງໃໝ່. ເມື່ອເກີດສົງຄາມເຂົ້າມາໃກ້ ກໍຈະເຮັດໃຫ້ການຕໍ່ສູ້ນັ້ນບໍ່ໝັ້ນຄົງ ແລະ ໃນໄລຍະນີ້ກໍເກີດມີເສິກພະມ້າ, ທັງເປັນເປົ້າໝາຍຮຸກຮານຂອງພະມ້າ, ເຊິ່ງກຳລັງເປັນສັດຕູກັນໃນຕອນນັ້ນ. ເມື່ອພະມ້າຕີໄດ້ຊຽງໃໝ່ແລ້ວ, ພວກເຂົາອາດຈະຍົກທັບມາຮຸກຮານລ້ານຊ້າງ ແລະ ຈະບຸກເຂົ້າມາຕີກັບນະຄອນຊຽງທອງ ແລະ ຢ້ານວ່າພະມ້າຈະນຳມາລົບກວນໄດ້ງ່າຍ. ພະອົງຊົງພິຈາລະນາເຫັນວ່າ ເມືອງວຽງຈັນເປັນນະຄອນອັນກວ້າງໃຫຍ່, ມີບ່ອນທຳມາຫາກິນກວ້າງຂວາງ, ອຸດົມສົມບູນໄປດ້ວຍເຂົ້າປາອາຫານ, ສົມຄວນຈະຕັ້ງເປັນພະມະຫານະຄອນຫຼວງໄດ້. ເມື່ອພະອົງຊົງພິຈາລະນາການຢ່າງລະອຽດຖີ່ຖ້ວນແລ້ວ, ກໍນຳເອົາບັນຫາດັ່ງກ່າວມາປຶກສາຫາລືນຳບັນດາເສນາມົນຕີທັງຫຼາຍ. ພວກເສນາມົນຕີທັງຫຼາຍກໍເຫັນດີນຳ. ດັ່ງນັ້ນພະອົງຈຶ່ງມອບເວນນະຄອນຊຽງທອງໃຫ້ແກ່ພະສັງຄະເຈົ້າຢູ່ເຝົ້າຮັກສາ, ພ້ອມດ້ວຍພະບາງ. ສ່ວນພະອົງໄດ້ອັນເຊີນເອົາພະແກ້ວມໍລະກົດ ແລະ ພະແຊກຄຳລົງມາວຽງຈັນນຳ. ເມື່ອລົງມາຮອດວຽງຈັນແລ້ວ, ພະອົງກໍໄດ້ສະຖາປະນາເມືອງວຽງຈັນເປັນນະຄອນຫຼວງແຫ່ງອານາຈັກລາວລ້ານຊ້າງ, ໂດຍຂະໜານນາມວ່າ ພະນະຄອນຈັນທະບູລີ ສີສັດຕະນາຄະນະຫຸດ ອຸດຕະມະລາຊະທານີລ້ານຊ້າງ ຮົ່ມຂາວວຽງຈັນ ໃນປີວອກ ຈຸນລະສັກກະລາດ 922 ພ.ສ. 1560 ພ.ສ. 2103. ສ່ວນນະຄອນຊຽງທອງ ເຊິ່ງເປັນນະຄອນຫຼວງເກົ່າ ຈຶ່ງໄດ້ປ່ຽນຊື່ວ່າ ນະຄອນຫຼວງພະບາງ ຕາມພະນາມຂອງພະບາງ ຕັ້ງແຕ່ກາລະນັ້ນເປັນຕົ້ນມາ. ສະຫຼຸບແລ້ວ ນັບຕັ້ງແຕ່ຕົ້ນກຳເນີດຈົນເຖິງປັດຈຸບັນ, ພະບາງຈຶ່ງເປັນພະພຸດທະຮູບອົງສັກສິດເກົ່າແກ່ ແລະ ສຳຄັນຍິ່ງ, ເພາະເປັນພະພຸດທະຮູບມິ່ງບ້ານມິ່ງເມືອງລາວລ້ານຊ້າງ, ຄູ່ບາລະມີຂອງພະມະຫາກະສັດລາວເຮົາ ສືບທອດກັນມາແຕ່ບູຮານະການ ຫຼາຍເຊັ່ນພະມະຫາກະສັດ. ເຖິງແມ່ນວ່າໃນປາງສະໄໝທີ່ພະພຸດທະຮູບອົງນີ້ໄດ້ພັດພາກຈາກຖິ່ນຖານເດີມ ແລະ ຈາກປະເທດລາວໄປສູ່ສະຫຍາມດ້ວຍທາງການເມືອງກໍຕາມ, ແຕ່ກໍຍັງໄດ້ຄືນມາປະດິດສະຖານເປັນມິ່ງບ້ານຂວັນເມືອງໃຫ້ແກ່ຊາວລາວໄດ້ສັກກາລະບູຊາຢູ່ຄືເກົ່າ. ພະພຸດທະຮູບອົງນີ້ຈຶ່ງນັບໄດ້ວ່າເປັນມະຫາສົມບັດຂອງປະເທດລາວ ແລະ ເປັນມິ່ງຂວັນຂອງປະຊາຊົນລາວທັງຫຼາຍດ້ວຍ. ປັດຈຸບັນ, ພະບາງເປັນພະພຸດທະຮູບປູຊະນີຍະວັດຖຸທີ່ເກົ່າແກ່, ເປັນເວລາເຫິງນານເຖິງ 2130 ປີ, ຄືນັບແຕ່ປີ ພ.ສ. 436 ມາຮອດປີ ພ.ສ. 2566. ນັບແຕ່ພະບາງໄດ້ສະຖິດຢູ່ໃນແຜ່ນດິນລ້ານຊ້າງເປັນຕົ້ນມາ, ພຸດທະສາສະໜາໄດ້ມີບົດບາດສຳຄັນຕໍ່ສັງຄົມລາວຫຼາຍ, ໂດຍສະເພາະແມ່ນຊາວຫຼວງພະບາງ ໃນການສືບທອດ, ສົ່ງເສີມ ແລະ ນັບຖືຮີດຄອງປະເພນີທາງດ້ານວັດທະນະທຳຢ່າງຈິງຈັງ, ພາຍໃຕ້ການຄ້ຳຈູນອຸດໜູນຂອງພະເຈົ້າແຜ່ນດິນ ແລະ ອັກຄະມະເຫສີ ຕະຫຼອດຈົນຮອດເສນາມົນຕີ ແລະ ປະຊາຊົນບັນດາເຜົ່າ ໃນແຕ່ລະຍຸກແຕ່ລະສະໄໝໃນຄາວນັ້ນ, ຈົນມາຮອດປະເທດລາວໄດ້ຮັບການປົດປ່ອຍອອກຈາກການກົດຂີດຂູດຮີດ ແລະ ຈາກການເປັນຫົວເມືອງຂຶ້ນຂອງຕ່າງຊາດ ແລະ ໄດ້ຮັບເອກະລາດຢ່າງສົມບູນແລ້ວ, ສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນ ໃນວັນທີ 2 ທັນວາ ປີ 1975 ນັ້ນ, ພັກ ແລະ ລັດຖະບານລາວກໍໄດ້ເອົາໃຈໃສ່ສືບຕໍ່ປົກປັກຮັກສາພະບາງໄວ້ ແລະ ໄດ້ສ້າງຫໍພະບາງຂຶ້ນ ຢູ່ໃນເມືອງຫຼວງພະບາງຢ່າງສວຍງາມ. ປະຊາຊົນໃຫ້ຄວາມເຄົາລົບ ແລະ ເຊື່ອຖືຢ່າງກວ້າງຂວາງ, ອັນເກີດມີສະຖາບັນ ແລະ ທໍລະນີສົງເປັນຫຼັກຖານ. ວັດ ແລະ ພະສົງມີບົດບາດກ່ຽວຂ້ອງກັບຊີວິດວັດທະນະທຳໃນທຸກໄລຍະແຫ່ງຊີວິດຂອງປະຊາຊົນລາວບັນດາເຜົ່າ ຕະຫຼອດມາຮອດຊຸມື້ນີ້. ນີ້ກໍຄືປະຫວັດຄວາມເປັນມາຂອງພະບາງ. ຖ້າບ່ອນໃດຂາດຕົກບົກຜ່ອງກໍຂໍອະໄພດ້ວຍ. ພະທາດດຳເປັນພະທາດອົງໜຶ່ງທີ່ມີຊື່ສຽງໃນນະຄອນຫຼວງວຽງຈັນ. ພະທາດດຳສ້າງມາແຕ່ປີໃດນັ້ນຍັງບໍ່ຮູ້ຊັດເຈນ. ນັບຕັ້ງແຕ່ສະໄໝຝຣັ່ງມາປົກຄອງຮອດປັດຈຸບັນ ເປັນໄລຍະເວລາຫຼາຍສິບປີແລ້ວ. ທາດອົງນີ້ເປັນສີດຳຢູ່ແບບນີ້, ບໍ່ມີໃຜສ້ອມແປງ, ບໍ່ມີໃຜທາສີ, ບໍ່ມີການກໍ່ສ້າງ ແລະ ບູລະນະສ້ອມແປງ, ເພາະເປັນທີ່ດິນຂອງຄົນຝຣັ່ງ. ພາຍຫຼັງຝຣັ່ງກໍຂາຍທີ່ດິນນັ້ນໃຫ້ສະຖານທູດອາເມລິກາ. ແຕ່ຄົນລາວໃນຂະນະນັ້ນກໍຂໍຮ້ອງບໍ່ໃຫ້ຂາຍທີ່ດິນທີ່ເປັນສ່ວນຂອງພະທາດໃຫ້ແກ່ອາເມລິກາ, ເພາະຢູ່ໃນເຂດສາທາລະນະ. ຢ່າງໃດກໍຕາມ, ເປັນເວລາຫຼາຍກວ່າ 100 ປີທີ່ບໍ່ມີການບັນທຶກໄວ້ກ່ຽວກັບພະທາດດຳນັ້ນ. ຄົນທັງຫຼາຍເຫັນວ່າມີສີດຳ ກໍພາກັນເອີ້ນວ່າພະທາດດຳມາຮອດປັດຈຸບັນນີ້. ທີ່ຈິງແລ້ວທາດດຳ ແລະ ບໍລິເວນໂດຍຮອບ ແຕ່ຖະໜົນລ້ານຊ້າງ, ຖະໜົນເສດຖາ, ຫ້ອງການຕຳຫຼວດທາດດຳ ແລະ ສະຖານທູດອາເມລິກາເກົ່າ ລ້ວນແຕ່ແມ່ນບໍລິເວນວັດທີ່ມີຊື່ວ່າ ວັດພະລາດຊະນັດດາ ທີ່ພະເຈົ້າໄຊຍະເສດຖາທິລາດສ້າງອຸທິດໃຫ້ຫຼານສາວຂອງພະອົງ. ພະທາດດຳສັນນິຖານກັນວ່າ ບໍ່ແມ່ນສິລະປະຂອງລາວລ້ານຊ້າງ ແລະ ບໍ່ແມ່ນຄົນລາວສ້າງ, ເພາະລັກສະນະຂອງພະທາດເປັນສີດຳ, ຮູບຊົງຄືລະຄັງແປດຫຼ່ຽມສອງຊັ້ນ, ຖານທາງລຸ່ມເປັນຮູບແປດຫຼ່ຽມເຈັດຊັ້ນ, ຄ້າຍຄືສິລະປະພະມ້າ. ພະທາດດຳເປັນພະທາດທີ່ເກົ່າແກ່ ແລະ ຄຳວ່າທາດດຳ ຄືທີ່ມາຂອງຄົນໃຈດຳທີ່ມີການຍາດຊິງ ແລະ ຂ້າຟັນກັນ, ຈຶ່ງຖືກສ້າງຂຶ້ນເປັນອະນຸສອນຂອງຄົນໃຈດຳ, ກໍເລີຍເອີ້ນວ່າພະທາດດຳ. ຕາມຕຳນານນິທານອຸລັງຄະທາດໄດ້ເລົ່າໄວ້ວ່າ, ຕາມຄວາມເຊື່ອຂອງຄົນລາວທີ່ເລົ່າຕໍ່ກັນມານັ້ນ, ພະທາດດຳແມ່ນສ້າງຂຶ້ນເພື່ອປິດຮູພະຍານາກ, ເພາະເປັນທາງເຂົ້າອອກເມືອງບາດານ ແລະ ເປັນທີ່ຢູ່ອາໄສຂອງພະຍານາກເຈັດສຽນທີ່ມີຊື່ວ່າ ພະຍານາຄາທິບໍດີ ສີສັດຕະນາຄະບາດານ ຫຼື ທີ່ຄົນລາວເຮົາມັກຮ້ອງຊື່ເພິ່ນສັ້ນໆວ່າ ປູ່ສີສັດຕະນານາຄະລາດ ທີ່ເປັນເຈົ້າປົກຄອງເມືອງວຽງຈັນ ແລະ ເປັນລາຊາຂອງພະຍານາກທັງປວງໃນລາວ. ເປັນພະຍານາກທີ່ມີລິດເດດທີ່ມັກໄປຈຳສິນ ແລະ ໄປປະພຶດປະຕິບັດທຳຢູ່ພະທາດພະນົມເປັນປະຈຳ. ເມື່ອເວລາວຽງຈັນມີເສິກສົງຄາມກັບພວກສະຫຍາມຍາມໃດ, ຊາວວຽງຈັນຈຶ່ງມັກຈະພາກັນຕີກອງໝາກແຂ້ງ, ຕີຄ້ອງຮ້ອງປ່າວ. ພະຍານາກຕົນນີ້ຈະຂຶ້ນມາຊ່ວຍປົກປັກຮັກສາ, ປົກປ້ອງເມືອງວຽງຈັນໃຫ້ຢູ່ລອດປອດໄພທຸກຄັ້ງ. ດັ່ງນັ້ນ, ຄວາມເຊື່ອກ່ຽວກັບພະຍານາກໃນລາວຈຶ່ງແຜ່ຫຼາຍ, ຂະຫຍາຍອອກໄປ ແລະ ແໜ້ນແຟ້ນໃນສັງຄົມລາວ. ໃນປະຫວັດສາດລາວບາງຊ່ວງກໍຍັງໄດ້ກ່າວເຖິງພະຍານາກຢູ່ຫຼາຍຄັ້ງ, ເພາະດິນແດນລ້ານຊ້າງເປັນດິນແດນແຫ່ງມົນຂັງ ແລະ ສວຍງາມ. ປູ່ສີສັດຕະນານາຄະລາດ ຖືວ່າເປັນເຈົ້າປົກຄອງແຜ່ນດິນລ້ານຊ້າງ, ສ່ວນປູ່ສີສຸດໂທນາຄະລາດ ແລະ ຍ່າສີປະທຸມມາ ແມ່ນປົກຄອງດິນແດນທາງພາກອີສານ. ແຕ່ພະຍານາກທັງສອງຝັ່ງເຊື່ອກັນວ່າຄືຍາດພີ່ນ້ອງກັນ ແລະ ເຊື່ອກັນວ່າຮູພະຍານາກທີ່ຢູ່ປ່າຄຳສະໂໜດນັ້ນແມ່ນສອດອອກຫຼາຍທາງ, ໂດຍສະເພາະແມ່ນທາງທາດດຳວຽງຈັນເຮົານີ້ເອງ. ຍ້ອນວ່າພະຍານາກຜູ້ປົກປັກຮັກສາແຜ່ນດິນທັງສອງຝັ່ງ ຈຶ່ງເຮັດໃຫ້ມະນຸດລູກຫຼານທັງສອງຝັ່ງຕັດຂາດອອກຈາກກັນບໍ່ໄດ້. ຈະສັງເກດເຫັນວ່າທັງສອງຝັ່ງຂອງ ເຖິງຈະແຍກເຂດແດນ, ແຕ່ຍັງແໜ້ນແຟ້ນທາງຄວາມຮັກ ແລະ ສາຍສຳພັນທີ່ດີຕະຫຼອດມາ. ຕາມຕຳນານພະທາດດຳແມ່ນຖືກສ້າງຂຶ້ນໃນສະຕະວັດທີ 16 ແລະ ມີຄວາມເຊື່ອຖືກັນວ່າເປັນທີ່ປະດິດສະຖານຂອງພະຍານາກເຈັດຫົວ ທີ່ມາສິງສະຖິດຢູ່ເພື່ອ ພື່ອຕໍ່ສູ້ປົກປັກຮັກສາວຽງຈັນ ມາປົກປ້ອງປະຊາຊົນ ແລະ ອານາຈັກທັງໝົດຈາກການຮຸກຮານຂອງສະຫຍາມ ເຊັ່ນໃນປີ 1827 ແລະ ຕໍ່ມາມີຜູ້ເຖົ້າຜູ້ແກ່ໃນວຽງຈັນເລົ່າວ່າ ແມ່ນສັກດິນາສະຫຍາມສ້າງພະທາດນີ້ຂຶ້ນ ເພື່ອອັດຮູພະຍານາກໄວ້ ແລະ ກອງວິເສດທີ່ພາກັນເອີ້ນວ່າກອງໝາກແຂ້ງນັ້ນ ກໍຖືກຖິ້ມລົງຮູນັ້ນຄືກັນ. ຍ້ອນເປັນຄືແນວນັ້ນຈຶ່ງມີການສະຫຼອງ ແລະ ການກາບໄຫວ້ເລື້ອຍມາແຕ່ບູຮານນະການ, ແຕ່ບໍ່ມີການບູລະນະແຕ່ຢ່າງໃດ, ຍ້ອນວ່າເພິ່ນຢາກໃຫ້ມັນເພພັງໄປຕາມການເວລາ, ເພາະວ່າເພິ່ນບໍ່ກ້າແຕະຕ້ອງ, ບໍ່ກ້າມ້າງ, ເພາະເຊື່ອກັນວ່າ ຜູ້ໃດມ້າງທາດຖິ້ມຈະມີແນວບໍ່ດີເກີດຂຶ້ນ ແລະ ຈະມີອັນເປັນໄປ. ສະນັ້ນທາດດຳໃນສະໄໝບູຮານຈຶ່ງຖືກປ່ອຍຖິ້ມໃຫ້ມັນເພພັງໄປຕາມການເວລາ. ມັນຄ່ອນຂ້າງເປັນສິ່ງທີ່ໜ້າສົນໃຈ ໃນທ່າມກາງການຈະເລີນເຕີບໂຕທີ່ທັນສະໄໝຢ່າງວ່ອງໄວຂອງຕົວເມືອງ. ເນື່ອງຈາກວ່າບໍ່ໄດ້ມີການບູລະນະສ້ອມແປງໃດໆ, ພືດຈຶ່ງໄດ້ງອກເງີຍເຕີບໂຕອອກມາ, ເພີ່ມຄວາມມີສະເໜ່ໃຫ້ອົງພະທາດໄປອີກແບບ. ເຫດການຕົວຈິງທີ່ເກີດຂຶ້ນ, ໝໍລັກ ເລຂານິເທດ ຫຼື ຮູ້ຈັກກັນດີໃນນາມວ່າ ໝໍລັກຟັນທົງໂຫລາຈານຊື່ດັງຂອງປະເທດໄທ ໄດ້ເດີນທາງມາປະເທດລາວ ແລະ ເປີດເຜີຍວ່າ ໃນບັນທຶກຮອຍບຸນຕາມຮອຍພະຍານາກ ພະທາດດຳນະຄອນຫຼວງວຽງຈັນວ່າ ພະທາດດຳນີ້ເປັນໜຶ່ງໃນຫົນທາງສູ່ນະຄອນບາດານ ຕາມຕຳນານທີ່ເລົ່າຂານມາ, ເຊິ່ງຄວາມລັບນີ້ມີໜ້ອຍຄົນທີ່ຮູ້ຈັກ. ດັ່ງນັ້ນໝໍລັກຈຶ່ງໄດ້ເດີນທາງມາທີ່ນະຄອນຫຼວງວຽງຈັນ ແລະ ນິມົນພະສົງຈາກວັດສີສະເກດ ເພື່ອຈັດພິທີທອດຜ້າຖວາຍບຸນ ສູດໃຫ້ພະຍານາກເພື່ອປົດປ່ອຍ ແລະ ອຸທິດບຸນກຸສົນ ພ້ອມອະທິຖານຂໍພອນມຸງຄຸນຈາກພະຍານາກທີ່ປົກປັກຮັກສາຢູ່ແຫ່ງນີ້. ໃນເມື່ອກ່ອນພະທາດດຳຫຸ້ມຫໍ່ດ້ວຍທອງຄຳ ແລະ ຖືກລອກອອກໃນສະໄໝສົງຄາມສະຫຍາມທີ່ເຂົ້າຍຶດເມືອງວຽງຈັນ, ຈຶ່ງເອີ້ນກັນວ່າພະທາດດຳ. ເປັນໄລຍະຫຼາຍສິບປີແລ້ວຈຶ່ງກາຍເປັນທາດດຳຢູ່ແບບນັ້ນ. ບໍ່ມີໃຜປົວແປງ, ບໍ່ມີໃຜທາສີ. ຄົນລາວສ່ວນໜຶ່ງກັບມາຈາກໄທເພື່ອມາສ້າງວຽງຈັນ, ກໍບໍ່ໄດ້ທຳການກໍ່ສ້າງ ແລະ ບູລະນະສ້ອມແປງ. ລັກສະນະທາງສະຖາປັດຕະຍະກຳການກໍ່ສ້າງ ຕາມການສັນນິຖານແລ້ວວ່າ ພະທາດດຳບໍ່ມີຫຼັກຖານການກໍ່ສ້າງຊັດເຈນ. ພະທາດດຳເປັນເຈດີຮູບຊົງລະຄັງແປດຫຼ່ຽມຂະໜາດໃຫຍ່ອົງດຽວໃນວຽງຈັນ. ສັນນິຖານວ່າໜ້າຈະມີອາຍຸໃນສະຕະວັດທີ 22 ຫາ 23. ຮູບເຈດີຊົງລະຄັງແປດຫຼ່ຽມ ສ່ວນໃຫຍ່ຈະເປັນເຈດີຂະໜາດນ້ອຍ. ເຈດີຮູບແບບນີ້ຄ້າຍຄືກັບສິລະປະອະຍຸດທະຍາ ແລະ ລ້ານນາທີ່ນິຍົມສ້າງ. ແຕ່ເນື່ອງຈາກເຈດີທັງສອງແມ່ນມີສິລະປະທີ່ນິຍົມເຮັດແຕ່ສະເພາະສ່ວນຖານໃຫ້ເປັນແປດຫຼ່ຽມໃນລ້ານຊ້າງ. ຕາມການສັນນິຖານມີຄວາມເຊື່ອວ່າ ຊາວລ້ານຊ້າງໜ້າຈະຄິດສ້າງຂຶ້ນໂດຍຄາດຄະເນວ່າ ອາດຈະມີການພັດທະນາສືບຕໍ່ຈາກເຈດີຊົງລະຄັງສີ່ຫຼ່ຽມ ຕາມຄວາມເຊື່ອທີ່ຊາວລາວເລົ່າກັນມາ ແລະ ສັນນິຖານວ່າ ໃນເມື່ອສະຫຍາມໄດ້ເຂົ້າມາປົກຄອງວຽງຈັນແລ້ວ ໄດ້ເຜົາເມືອງວຽງຈັນຈົນໝົດກ້ຽງ ແລະ ຊາວສະຫຍາມກໍເກີດຄວາມຢ້ານກົວຕໍ່ສິ່ງลี้ລັບຂອງແຜ່ນດິນລາວ, ນັ້ນກໍຄືພະຍານາກ, ເພາະຫຼາຍຄັ້ງທີ່ພະຍານາກໄດ້ຂຶ້ນມາຊ່ວຍຊາວລາວປົກປັກຮັກສາແຜ່ນດິນລ້ານຊ້າງ. ດັ່ງນັ້ນຊາວສະຫຍາມຈຶ່ງໄດ້ສ້າງພະທາດດຳນີ້ຂຶ້ນປິດຮູພະຍານາກນີ້ໄວ້, ໄດ້ເຮັດພິທີຕ່າງໆ, ໃສ່ສິ່ງບໍ່ດີຕ່າງໆລົງໄປ, ໂດຍສະເພາະເວດມົນຄາຖາຕ່າງໆ ເອີ້ນວ່າມົນດຳ. ທາດດັ່ງກ່າວຊາວສະຫຍາມຈຶ່ງເອີ້ນວ່າທາດດຳ ແລະ ທີ່ນຳມາເສີມເຫດຜົນຂອງຊາວບ້ານກໍຄື ລັກສະນະສິລະປະຄືກັບຂອງອະຍຸດທະຍາ, ມີລັກສະນະຮູບຊົງລະຄັງຂວ້ຳລົງດິນ. ຖ້າເປັນສິລະປະແບບລາວ ຈະເຫັນໄດ້ວ່າຍອດເຈດີທັງຫຼາຍຈະຄ້າຍຄືກັບທາດຫຼວງວຽງຈັນ, ມີສີ່ຫຼ່ຽມ, ເຊັ່ນ ທາດສີໂຄດ, ທາດພະນົມ, ທາດເມືອງພອນ, ທາດພະບາດໂພນສັນ ແລະ ທາດອື່ນໆ. ແຕ່ຈັ່ງໃດກໍຕາມ, ນີ້ກໍຄືເລື່ອງເລົ່າ ແລະ ຂໍ້ສັນນິຖານຂອງຊາວບ້ານເທົ່ານັ້ນ. ນີ້ກໍຄືປະຫວັດຄວາມເປັນມາຂອງພະທາດດຳຖ້ຳພະຍານາກແຫ່ງເມືອງລ້ານຊ້າງ.